ການສ້າງແບຣນໃຫ້ເປັນທີ່ນິຍົມຊົມຊອບ ເພື່ອພັດທະນາທຸລະກິດໃຫ້ເຕີບໃຫຍ່ ຕ້ອງເຮັດແນວໃດ? ມື້ນີ້ຄູເຊັງຈະເລົ່າໃຫ້ຟັງ. ມີຄຳສຸພາສິດທີ່ເພິ່ນມັກເວົ້າກັນວ່າ ການຕະຫຼາດແມ່ນການຂາຍ, ສ່ວນການສ້າງແບຣນນັ້ນເຮັດໃຫ້ຄົນຮັກ. ຢາກຈະສ້າງແບຣນໃຫ້ເປັນທີ່ນິຍົມຊົມຊອບໄດ້ນັ້ນ, ເຮົາຕ້ອງສ້າງຖານລູກຄ້າ VIP ຫຼືວ່າສ້າງຖານລູກຄ້າ Loyal Customer ນັ້ນ, ຂະຫຍາຍຖານລູກຄ້າໃຫ້ຫຼາຍເທົ່າທີ່ຈະຫຼາຍໄດ້ ໂດຍການສ້າງພາບລັກ, ການສ້າງຄວາມໄວ້ວາງໃຈ, ການສ້າງຄວາມສັດທາ ແລະ ການສ້າງຄວາມສະໜິດສະໜົມໃຫ້ແບຣນຂອງເຮົາໄປຢູ່ໃນຫົວໃຈຂອງລູກຄ້າໃຫ້ຫຼາຍເທົ່າທີ່ຈະຫຼາຍໄດ້ນັ້ນເອງ. ແລ້ວມັນຈະເກີດການຊື້, ຊື້ໜຶ່ງຄັ້ງບໍ່ພຽງເທົ່ານັ້ນ, ຈະເກີດການຊື້ຊ້ຳຫຼາຍໆຄັ້ງ. ນີ້ເປັນການສ້າງແບຣນ. ຄູເຊັງຂໍແບ່ງປັນກໍລະນີສຶກສາຂອງການສ້າງແບຣນທີ່ແຂງແກ່ນຂອງບຸກຄົນທີ່ປະສົບຜົນສຳເລັດລະດັບໂລກ. ການສ້າງແບຣນໃຫ້ປະສົບຜົນສຳເລັດນັ້ນຈະຕ້ອງມີສາມເສົາຄ້ຳຫຼັກ. ໜຶ່ງ, ການສ້າງ corporate brand ຫຼືວ່າ business brand, ການສ້າງແບຣນຂອງບໍລິສັດ, ເຊິ່ງວ່າເຮົາຕ້ອງໃຊ້ຕົ້ນທຶນສູງ, ເຮັດການຕະຫຼາດສູງ, ໃຊ້ເງິນຫຼາຍ, ແຕ່ວ່າເກີດຍາກນັ້ນເອງ. ສອງ ກໍຄືການສ້າງ product brand, ການສ້າງແບຣນຂອງສິນຄ້າ ແລະ ສາມ ກໍຄືການສ້າງ personal branding, ການສ້າງແບຣນຂອງເຈົ້າຕົວຂອງຕົນເອງນັ້ນເອງ. ເຊິ່ງວ່າການສ້າງ personal branding ນັ້ນຈະສ້າງໄດ້ງ່າຍທີ່ສຸດ. ຄູເຊັງຂໍຍົກຕົວຢ່າງກໍລະນີສຶກສາຂອງບຸກຄົນລະດັບໂລກທີ່ວ່າສ້າງສາມເສົາຄ້ຳຫຼັກນີ້ໃຫ້ປະສົບຜົນສຳເລັດ, ນັ້ນກໍຄື ອີລອນ ມັສ. ເພິ່ນກາຍເປັນມະຫາເສດຖີອັນດັບໜຶ່ງຂອງໂລກ ແລະ ເພິ່ນເປັນຜູ້ກໍ່ຕັ້ງ Tesla ແລະ SpaceX ບໍລິສັດຜະລິດຍານອະວະກາດນັ້ນເອງ. ອີລອນ ມັສ ເລີ່ມຕົ້ນຈາກການສ້າງຂໍ້ສາມກ່ອນ, personal branding, ການສ້າງແບຣນຂອງສ່ວນບຸກຄົນກ່ອນ, ໂດຍການໃຫ້ຄຳຄິດຄຳເຫັນ, ໂພສໃຫ້ຄວາມຮູ້ຕ່າງໆ, ໃຫ້ຄວາມຮູ້ໃນການເຮັດບົດຮຽນທຸລະກິດ, ການອອກຄຳຄິດຄຳເຫັນທີ່ວ່າມີລັກສະນະໂດດເດັ່ນ, ເຮັດໃຫ້ທຸກໆຄົນຕິດຕາມລາວຫຼາຍກວ່າ 50 ລ້ານຄົນໃນແພລດຟອມຂອງເພິ່ນເອງ, ໃນແພລດຟອມ X ຫຼືວ່າ Twitter ໃນອະດີດ, ຫຼືວ່າມີຄົນຕິດຕາມເພິ່ນຢູ່ Facebook, Instagram ຕ່າງໆກໍຫຼາຍ. ເພິ່ນເລີ່ມຕົ້ນຈາກການສ້າງ personal branding ໃຫ້ໂດດເດັ່ນ. ຫຼັງຈາກ personal branding ຂອງເພິ່ນໂດດເດັ່ນແລ້ວ, ເພິ່ນຈຶ່ງສ້າງ corporate branding ແລະ business branding, ສ້າງແບຣນຂອງທຸລະກິດຂອງເພິ່ນ ໂດຍການເອົາບໍລິສັດ SpaceX ກ່ຽວກັບບໍລິສັດຜະລິດຍານອະວະກາດ ແລະ ບໍລິສັດ Tesla ເຂົ້າມາໃນ personal branding ໂດຍການແນະນຳວ່າທຸລະກິດ SpaceX ນັ້ນເຮັດຫຍັງ? ເປັນທຸລະກິດທີ່ວ່າຄົນຮູ້ຈັກຍາກທີ່ສຸດ, ທຸລະກິດບໍລິສັດຜະລິດຍານອະວະກາດ. ແຕ່ວ່າ ອີລອນ ມັສ ເປັນຄົນຄົນດຽວທີ່ວ່າສາມາດສ້າງ business brand SpaceX ໄດ້ດີ. ພວກທ່ານຮູ້ຈັກບໍລິສັດຜະລິດຍານອະວະກາດບໍລິສັດອື່ນບໍ່? ບໍ່ຮູ້ແມ່ນບໍ່? ຮູ້ແຕ່ SpaceX. ກໍຍ້ອນວ່າ ອີລອນ ມັສ ສ້າງ corporate brand ນັ້ນໄດ້ດີ. ຫຼັງຈາກທີ່ສ້າງ corporate brand ຫຼືວ່າ business brand ຫຼືວ່າແບຣນຂອງບໍລິສັດໄດ້ແລ້ວ, ອີລອນ ມັສ ສ້າງ product brand ສຸດທ້າຍດ້ວຍການຂາຍຕົງເລີຍ. ຂາຍຕົງກໍຄືບໍ່ວ່າຈະເປັນລົດໄຟຟ້າຂອງ Tesla, ບໍ່ວ່າຈະເປັນ Tesla Roadster ບໍ່ ຫຼືວ່າ Model 3 ຫຼືວ່າລົດໄຟຟ້າ truck ລົດກະບະນະ ກໍຂາຍໄດ້ດີ. ບໍ່ໄດ້ມີຕົວແທນຈຳໜ່າຍ ແລະ ບໍ່ໄດ້ມີສາຂາໃດເລີຍ. ອີລອນ ມັສ ຂາຍຜ່ານທາງອອນລາຍໂດຍກົງເລີຍ, ຈຶ່ງເຮັດໃຫ້ຕົ້ນທຶນຕ່ຳ ແລະ ກໍໄດ້ຜົນກຳໄລດີ, ຈຶ່ງເຮັດໃຫ້ບໍລິສັດ Tesla ກາຍເປັນບໍລິສັດອັນດັບໜຶ່ງ ອັນດັບຕົ້ນໆ, ເຮັດໃຫ້ສາມາດສ້າງມູນຄ່າໄດ້ສູງນັ້ນເອງ. ນີ້ກໍເປັນກໍລະນີສຶກສາຂອງການສ້າງແບຣນໃຫ້ປະສົບຜົນສຳເລັດ. ຄູເຊັງຄິດວ່າການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການພັດທະນາຕົນເອງແບບບໍ່ຢຸດຢັ້ງ. ການສ້າງແບຣນຈະເຮັດໃຫ້ທຸລະກິດຂອງພວກເຮົາເຕີບໃຫຍ່ແບບຢັ້ງຢືນ. ຂໍຂອບໃຈ.